ສະພາແຫ່ງຊາດພິຈາລະນາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໃນນັ້ນມີຫ້າວຽກຈຸດສຸມ ຄື ວຽກຈຸດສຸມການສົ່ງເສີມການຜະລິດ, ການບໍລິການ ເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ການສ້າງຄວາມເຂັ້ມແຂງດ້ານການເກັບລາຍຮັບງົບປະມານ, ການສົ່ງເສີມການປະຢັດ, ຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ, ການສ້າງສະຖຽນລະພາບທາງດ້ານເງິນຕາ ແລະ ການຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 12 ພະຈິກ 2025 ນີ້ ດຳເນີນໄປພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ທີ່ປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານ ສະເໜີໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ໂດຍທ່ານໄດ້ຍົກໃຫ້ເຫັນວ່າ ໃນໄລຍະທີ່ຜ່ານມາ, ບັນດາຂະແໜງການຕ່າງໆ ທັງຂັ້ນສູນກາງ ແລະ ທ້ອງຖິ່ນ ໄດ້ສຸມຄວາມພະຍາຍາມຈັດຕັ້ງຜັນຂະຫຍາຍເນື້ອໃນຂອງວາລະແຫ່ງຊາດເຂົ້າສູ່ວຽກງານຂອງແຕ່ລະຂະແໜງການ ແລະ ມີລາຍງານຄວາມຄືບໜ້າໃນຫ້າວຽກຈຸດສຸມ ຄື ວຽກຈຸດສຸມການສົ່ງເສີມການຜະລິດ, ການບໍລິການເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ການສ້າງຄວາມເຂັ້ມແຂງທາງດ້ານການເກັບລາຍຮັບງົບປະມານ, ການສົ່ງເສີມການປະຢັດ, ຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ, ການສ້າງສະຖຽນລະພາບທາງດ້ານເງິນຕາ ແລະ ການຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ໃນໄລຍະ 5 ປີ 2021 ເຖິງ 2025 ປະຕິບັດລາຍຮັບໄດ້ 200,000 ກວ່າຕື້ກີບ, ເກີນແຜນ 16 ສ່ວນຮ້ອຍຂອງແຜນການທີ່ສະພາແຫ່ງຊາດຮັບຮອງໃນແຕ່ລະປີ ເປັນເງິນ 30,000 ກວ່າຕື້ກີບ, ເທົ່າກັບ 18.43 ສ່ວນຮ້ອຍຂອງ GDP. ຖ້າທຽບໃສ່ແຜນການ 5 ປີທີ່ສະພາແຫ່ງຊາດຮັບຮອງຕົ້ນສະໄໝ ແມ່ນເກີນແຜນ 40 ສ່ວນຮ້ອຍ ເປັນເງິນ 70,000 ກວ່າຕື້ກີບ. ຖ້າທຽບໃສ່ການປະຕິບັດ 5 ປີທີ່ຜ່ານມາ 2016 ເຖິງ 2020 ແມ່ນເພີ່ມຂຶ້ນ 108 ສ່ວນຮ້ອຍ. ໃນນັ້ນ, ລາຍຮັບຈາກພາຍໃນແມ່ນປະຕິບັດໄດ້ 200,000 ກວ່າຕື້ກີບ, ເກີນແຜນ 17 ສ່ວນຮ້ອຍຂອງແຜນການທີ່ສະພາຮັບຮອງເອົາໃນແຕ່ລະປີ, ເທົ່າກັບ 16.9 ສ່ວນຮ້ອຍຂອງ GDP. ຜົນເດັ່ນແມ່ນສາມາດປະຕິບັດລາຍຮັບງົບປະມານຢ່າງມີທ່າຕັ້ງໜ້າ, ເຊິ່ງການຈັດເກັບລາຍຮັບແມ່ນເພີ່ມຂຶ້ນ ແລະ ລື່ນແຜນທີ່ສະພາແຫ່ງຊາດຮັບຮອງ 5 ປີຊ້ອນ. ຄາດຄະເນ 2025 ຈະເກີນແຜນປະມານ 14 ສ່ວນຮ້ອຍ ເປັນເງິນແມ່ນ 9,000 ກວ່າຕື້ກີບ. ແຕ່ເຖິງຢ່າງໃດກໍຕາມເນາະ, ພວກເຮົາກໍເຫັນວ່າຍັງມີຈຸດອ່ອນ, ຈຸດຄົງຄ້າງຈຳນວນໜຶ່ງທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ເຊິ່ງໃນນີ້ມີອັນທີໜຶ່ງ, ເຖິງແມ່ນວ່າພວກເຮົາຈະພະຍາຍາມຊຸກຍູ້ການຜະລິດເນາະ ແລະ ການບໍລິການພາຍໃນ, ແຕ່ເຖິງຢ່າງໃດກໍຕາມ, ການສົ່ງເສີມຂະແໜງເສດຖະກິດທີ່ເປັນທ່າແຮງໄດ້ຫຼາຍການຜະລິດພາຍໃນຫັ້ນ ຍັງເປັນຂະໜາດນ້ອຍເນາະ, ຍັງຂະໜາດນ້ອຍ ແລະ ມີຕົ້ນທຶນສູງ. ການສົ່ງອອກສິນຄ້າແມ່ນສ່ວນຫຼາຍ, ສ່ວນໃຫຍ່ແມ່ນວັດຖຸດິບ. ການນຳເຂົ້າສິນຄ້ານີ້ຍັງຫຼາຍເກີນຄວາມຈຳເປັນ. ການຈໍລະຈອນ, ການຂົນສົ່ງສິນຄ້າພາຍໃນຍັງບໍ່ຄ່ອງໂຕ, ຕົ້ນທຶນນີ້ຄ່ອນຂ້າງສູງ. ສະຖຽນລະພາບທາງດ້ານເສດຖະກິດມະຫາພາກ ເຖິງວ່າມີທ່ວງທ່າດີຂຶ້ນ, ແຕ່ກໍຍັງຢູ່ໃນລະດັບທີ່ຍັງມີຄວາມທ້າທາຍຫຼາຍເນາະ, ໂດຍສະເພາະແມ່ນມີຄວາມກົດດັນຈາກໜີ້ສິນສາທາລະນະ, ລະດັບຄັງສຳຮອງ ເຖິງວ່າຈະມີແນວໂນ້ມເພີ່ມຂຶ້ນ, ແຕ່ວ່າກໍຍັງຢູ່ໃນໄລຍະຫົວລ້ຽວຫົວຕໍ່ຢູ່ເນາະ. ພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງຫຼວງ, ເສັ້ນທາງລະຫວ່າງແຂວງຕໍ່ແຂວງ ບໍ່ໄດ້ຮັບການປັບປຸງທັນການ. ສ່ວນໜຶ່ງກໍໄດ້ຮັບຜົນກະທົບຈາກການຂົນສົ່ງສິນຄ້າ, ໂດຍສະເພາະແມ່ນແຮ່ທາດທີ່ມີນ້ຳໜັກເກີນ. ສະນັ້ນຈຶ່ງເຮັດໃຫ້ການຂົນສົ່ງຈໍລະຈອນສິນຄ້າມີຄວາມຫຍຸ້ງຍາກ ແລະ ບໍ່ສາມາດເປັນການກະຕຸກຊຸກຍູ້ການຂະຫຍາຍຕົວພື້ນຖານເສດຖະກິດຂອງພວກເຮົາ. ຈາກການຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດນັບຕັ້ງແຕ່ປີ 2021 ຈົນມາຮອດປັດຈຸບັນ, ເຖິງແມ່ນວ່າສະພາບຄວາມຫຍຸ້ງຍາກດ້ານເສດຖະກິດການເງິນໄດ້ຮັບການແກ້ໄຂໃຫ້ຜ່ອນຄາຍລົງໃນລະດັບໜຶ່ງ, ແຕ່ການຂະຫຍາຍຕົວເສດຖະກິດແຫ່ງຊາດຍັງບໍ່ທັນສູງ ແລະ ຮັບປະກັນທາງດ້ານຄຸນນະພາບ. ເສດຖະກິດມະຫາພາກຍັງມີຄວາມບອບບາງ, ໂດຍສະເພາະກໍແມ່ນຕໍ່ກັບຜົນກະທົບຈາກພາຍນອກ ແລະ ບັນຫາທາງດ້ານໜີ້ສິນສາທາລະນະ. ສະນັ້ນ, ວຽກງານຂອງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ຍັງເປັນວຽກງານບຸລິມະສິດຂອງລັດຖະບານ ທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງຜັນຂະຫຍາຍຢ່າງໜັກແໜ້ນ ແລະ ບຸກທະລຸ ແນໃສ່ໃນການສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງລາວໃຫ້ຫຼາຍຂຶ້ນ, ເຮັດໃຫ້ສະພາບໜີ້ສິນສາທາລະນະຫຼຸດລົງຢູ່ໃນລະດັບຕ່ຳກວ່າ70%ຂອງ GDP. ຕໍ່ກັບບັນຫານີ້, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ປະກອບຄຳເຫັນວ່າ ເພື່ອຮັບປະກັນການຈັດຕັ້ງປະຕິບັດຈຸດສຸມໃນຕໍ່ໜ້າ, ໄດ້ມີການສະເໜີໃຫ້ລັດຖະບານສຸມໃສ່ການແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດ, ສ້າງເປັນແຜນການອັນລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ. ພ້ອມນີ້, ສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳເຫັນໃນການຕີລາຄາການປະຕິບັດການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານ ແລະ ສະເໜີແນວທາງໃນການແກ້ໄຂເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເກີດປະໂຫຍດສູງສຸດຕໍ່ກັບປະເທດຊາດ ແລະ ຊີວິດການເປັນຢູ່ຂອງປະຊາຊົນ. ມາເບິ່ງ GDP ເຮົາເພີ່ມຂຶ້ນນີ້ນະ, ແຕ່ວ່າລາຍຮັບຕໍ່ຫົວຂອງປະຊາຊົນນີ້ມັນຕ່ຳລົງ. ໂຕນີ້ມັນເນື່ອງຈາກວ່າພວກເຮົານີ້ເລັງໃສ່ຂະແໜງການຂອງການເຮັດອຸດສາຫະກຳນີ້ ແມ່ນເລັງໃສ່ທີ່ຂະແໜງການທີ່ບໍ່ມີປະຊາຊົນມີສ່ວນຮ່ວມຫຼາຍ, ໂດຍສະເພາະເຂື່ອນ ບໍ່ແຮ່ພວກນີ້ ປະຊາຊົນບໍ່ໄດ້ມີສ່ວນຮ່ວມ, ເລີຍເຮັດໃຫ້ປະຊາຊົນນີ້ມີລາຍຮັບຕ່ຳເນາະ. ຄັນມີລາຍຮັບຕ່ຳ ມັນກໍເປັນບັນຫາທາງສັງຄົມແນ່ນອນໂຕນີ້. ສະນັ້ນ ໂຕນີ້ກໍຢາກໃຫ້ທົບທວນຄືນ, ຖ້າວາງໃນທິດທາງໃນຕໍ່ໜ້າຫັ້ນ ຢາກໃຫ້ລັດຖະບານວາງບຸລິມະສິດຄືນໃໝ່ທາງດ້ານເສດຖະກິດຫັ້ນ ໃຫ້ວາງຂະແໜງໃດຂຶ້ນມາກ່ອນເນາະ. ຂ້າພະເຈົ້າເຊື່ອວ່າຄັນເຮົາສືບຕໍ່ຍັງເປັນຂະແໜງເກົ່ານີ້ ກໍຍັງຄືເກົ່ານີ້ແຫຼະເນາະ, ປະຊາຊົນກໍຍັງທຸກຍາກຄືເກົ່າເນາະ. ບັນດາສະມາຊິກສະພາແຫ່ງຊາດຫຼາຍທ່ານກໍໄດ້ມີການປະກອບຄຳຄິດເຫັນຢ່າງມີຈຸດສຸມ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາໃນປັດຈຸບັນ ເພື່ອໃຫ້ລັດຖະບານນຳໄປປັບປຸງແກ້ໄຂ ແລະ ຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດ.